ສະບາຍດີທຸກຄົນ, ມື້ນີ້ເຮົາກະຊິມາເຮັດລາບປານິນກິນເນາະທຸກຄົນເນາະ. ສຳລັບຕອນນີ້ເຮົາກະຊິຕົ້ມນ້ຳເພື່ອເອົາສັນປາມາຕົ້ມເນາະທຸກຄົນເນາະ. ສັນປາທີ່ເຮົາເອົາຊີ້ນອອກ ແຍກຊີ້ນອອກຈາກໂຕແລ້ວເນາະທຸກຄົນເນາະ. ແລະຕອນນີ້ເຮົາກະຊິເອົາສັນປາມາຟັນ ຟັນອອກ ມາຟັນເນາະທຸກຄົນເນາະ, ມາສັບອອກ ສັບອອກ ແລ້ວເຮົາກະຊິເອົາມາໃສ່ໝໍ້ເນາະທຸກຄົນ, ເອົາມາໃສ່ໝໍ້ ເພາະວ່າຕອນນີ້ໝໍ້ເຮົາກະ ນ້ຳເຮົາກະຟົດ ຟົດແຮງເນາະທຸກຄົນ. ແລ້ວເຮົາກະຊິເອົາປາ ເອົາສັນປາມາໃສ່ ເຮົາກະຊິຕົ້ມໄປນຳ ຊອຍຊີ້ນໄປນຳເນາະທຸກຄົນເນາະ. ສຳລັບຕອນນີ້ເຮົາກະຊິຊອຍຊີ້ນປາທີ່ເຮົາເອົາອອກເນາະທຸກຄົນເນາະ ທີ່ເຮົາແລ່ອອກຈາກໂຕປາເນາະທຸກຄົນ. ຕອນນີ້ເຮົາກະຊິມາຊອຍ ຊອຍ ຊອຍ ແລ້ວເຮົາຈັ່ງຊິຄ່ອຍເອົາມາຟັກເນາະທຸກຄົນ. ສຳລັບຊອຍເຮົາກະຊິຊອຍປະມານສ່ຳນີ້ເນາະທຸກຄົນເນາະ, ເຮົາກະຊິບໍ່ໄດ້ຊອຍໃຫຍ່ປານໃດ ເພາະວ່າເຮົາຍັງຊິມາຟັກຕໍ່ ມາຟັກຕື່ມຢູ່ເນາະທຸກຄົນເນາະ. ຫຼັງຈາກເຮົາຊອຍແລ້ວ ເຮົາກະຍັງຊິມາຟັກອີກ. ສຳລັບຕອນນີ້ເຮົາຊອຍແລ້ວ ແລ້ວເຮົາກະຊິມາຟັກທຸກຄົນ, ໃຊ້ເວລາຟັກຢູ່ດົນເຕີບເນາະທຸກຄົນເນາະ, ດົນສົມຄວນ ເພາະວ່າເຮົາຊິຟັກເອົາມັນມຸ່ນ ເພາະວ່າຖ້າເຮົາຟັກມຸ່ນເທົ່າໃດແຮ່ງດີ ເພື່ອບໍ່ໃຫ້ຕຳລາບລົ້ນເນາະທຸກຄົນເນາະ. ສຳລັບມື້ນີ້ກະເປັນມື້ວັນຢຸດເນາະທຸກຄົນເນາະ, ມື້ນີ້ກະເປັນມື້ວັນຢຸດ ເມຍວ່າຢາກກິນລາບປາ ກະເລີຍພາກັນລົງຕະຫຼາດໄປຊື້ປາມາເຮັດກິນ. ສຳລັບຕອນນີ້ຕົ້ມເຮົາກະເລີ່ມສຸກເນາະທຸກຄົນເນາະ, ຕົ້ມເຮົາ ຕົ້ມປາເຮົາກະເລີ່ມຊິສຸກແລ້ວ, ໃສ່ໝາກຫຼອກໝາກເລັ່ນ ໃສ່ເບິດທຸກຢ່າງເນາະທຸກຄົນເນາະ. ສຳລັບຕົ້ມກະປຸງແລ້ວເບິດແລ້ວ, ປາຫຍັງກະເລີ່ມສຸກແລ້ວ, ບາດນີ້ມີແຕ່ເຮົາມາຟັກເນາະທຸກຄົນເນາະ. ມີຕອນນີ້ເຮົາມາຟັກ ຟັກປາໃຫ້ມັນມຸ່ນໆທຸກຄົນ. ຫຼັງຈາກທີ່ເຮົາຟັກປາມັນມຸ່ນອີ່ຫຍັງແລ້ວ ເຮົາກະຊິມາເອົາໃສ່ຄົກຕຳເນາະທຸກຄົນເນາະ. ສຳລັບຕຳນີ້ກະຖືວ່າໃຊ້ເວລາດົນຢູ່ໄດ໋ທຸກຄົນ, ເພາະວ່າການເຮັດລາບນີ້ມັນບໍ່ແມ່ນຊິເຮັດງ່າຍໆເນາະທຸກຄົນເນາະ, ມັນຕ້ອງໃຊ້ເວລາດົນຂະໜາດ ເພາະວ່າເຮົາຕ້ອງເອົາມາຕຳເກືອບ 20 ນາທີ 30 ນາທີພຸ້ນເນາະທຸກຄົນເນາະ, ໃຊ້ເວລາດົນເຕີບ. ສຳລັບຕອນນີ້ເຮົາກະຕຳເລີ່ມແຫຼກເລີ່ມມຸ່ນແລ້ວເນາະທຸກຄົນເນາະ, ແລ້ວເຮົາກະຊິມາເອົາເຂົ້າຂົ້ວໃສ່ ເອົາເຂົ້າຂົ້ວໃສ່ ແລ້ວກະເອົາໝາກພິກເນາະທຸກຄົນເນາະ, ເອົາໝາກພິກໃສ່ ແລ້ວກະແປ້ງນົວ ເອົາແປ້ງນົວໃສ່ ເຄື່ອງປຸງທຸກຢ່າງໃສ່ເນາະທຸກຄົນເນາະ. ຫຼັງຈາກທີ່ເຮົາເອົາເຄື່ອງປຸງທຸກຢ່າງໃສ່ແລ້ວ ແລ້ວເຮົາກະຊິເອົາມາຕຳອີກເນາະທຸກຄົນເນາະ, ແລ້ວເຮົາກະຊິມາຕຳອີກ ເພາະວ່າຕອນນີ້ເຮົາຕຳຍັງບໍ່ທັນແຫຼກແຮງ ແລ້ວເຮົາກະຊິເອົາມາຕຳຕໍ່ເນາະທຸກຄົນເນາະ. ຕຳໂລນທຸກຄົນ ຕຳຕໍ່ໄປທຸກຄົນ ກະຊ່ຳແລ້ວກະຊ່ຳພໍດີເນາະທຸກຄົນເນາະ. ສຳລັບຕອນນີ້ເຮົາກະຕຳເລີ່ມແຫຼກເນາະທຸກຄົນເນາະ, ເລີ່ມແຫຼກເລີ່ມມຸ່ນເນາະທຸກຄົນ, ເລີ່ມແຫຼກເລີ່ມມຸ່ນແລ້ວເຮົາກະຊິມາກຽມເນາະທຸກຄົນເນາະ. ຕອນນີ້ມັນແຫຼກມັນມຸ່ນແລ້ວ ເຮົາກະຊິມາກຽມໃສ່ນ້ຳປາແດກລົງໄປເນາະທຸກຄົນເນາະ. ນ້ຳປາແດກແມ່ນນ້ຳປາແດກທີ່ເຮົາໃສ່ນ້ຳຮ້ອນ ປາແດກໃສ່ນ້ຳຮ້ອນ ແລ້ວເຮົາປາໃຫ້ມັນເຢັນ ແລ້ວເຮົາກະຊິເອົານ້ຳປາແດກມາໃສ່ ໃສ່ແລ້ວເຮົາກະຊິມາຄົນໆເນາະທຸກຄົນເນາະ, ເອົາສາກກະເບືອມາຄົນໆ ໃຫ້ນ້ຳປາແດກມັນເຂົ້າກັນກັບລາບເຮົາເນາະທຸກຄົນເນາະ. ແລ້ວເຮົາກະຊິເອົາສາກກະເບືອມາຄົນໆ ໃຫ້ມັນເຂົ້າກັນ ເພາະວ່າຫຼັງຈາກທີ່ເຮົາເອົານ້ຳປາແດກໃສ່ເນາະທຸກຄົນເນາະ, ຫຼັງຈາກທີ່ເຮົາເອົານ້ຳປາແດກຫຍັງໃສ່ແລ້ວ ແລ້ວມັນເຂົ້າກັນແລ້ວ ແລ້ວເຮົາກະຊິມາຄ່ອຍເອົາຜັກເນາະທຸກຄົນເນາະ, ຄ່ອຍເອົາຜັກຫອມທີ່ເຮົາຊອຍໄວ້ຖ້າ ຜັກຫອມ ຜັກແພ້ວ ອີ່ຫຍັງແຫຼະ ເຮົາຊອຍໄວ້ຖ້າເອົາໃສ່. ຫຼັງຈາກທີ່ເຮົາເອົາຜັກໃສ່ແລ້ວ ແລ້ວເຮົາກະຊິມາຄົນຕໍ່ທຸກຄົນ, ມາຄົນມານຽນໃຫ້ມັນເຂົ້າກັນເນາະທຸກຄົນເນາະ. ຫຼັງຈາກທີ່ເຮົາມາຄົນມານຽນແລ້ວ ເຮົາກະຊິມາຕັກໃສ່ຖ້ວຍເນາະທຸກຄົນ, ມາຕັກໃສ່ຖ້ວຍ ໃສ່ຖ້ວຍແລ້ວເຮົາກະຈັ່ງຊິເອົາເຍາະມາກິນເນາະທຸກຄົນ. ເອົາໃສ່ຖ້ວຍ ເອົາໃສ່ຫຍັງແລ້ວ ເຮົາກະຊິເຍາະມາລົງມືກິນເນາະທຸກຄົນເນາະ. ຕອນນີ້ເຮົາກະຊິຕັກລາບໃສ່ຖ້ວຍກ່ອນເນາະທຸກຄົນເນາະ. ຫຼັງຈາກທີ່ເຮົາຕັກລາບໃສ່ຖ້ວຍແລ້ວ ເຮົາຈັ່ງຊິຄ່ອຍມາຕັກຕົ້ມປາເນາະທຸກຄົນເນາະ. ຕອນນີ້ເຮົາກະຈັກເຮັດລາບແລ້ວແຫຼະ, ຕັກລາບແລ້ວແລ້ວ ເຮົາກະຊິມາຕັກຕົ້ມປາຕໍ່ທຸກຄົນ. ກະເປັນຕາກິນຢູ່ນະເນາະທຸກຄົນເນາະ. ຕົ້ມອີ່ຫຍັງເຮົາກະຊີມ ຊີພໍດີອີ່ຫຍັງເບິດເນາະທຸກຄົນເນາະ. ລາບມາກະແຊບເນາະທຸກຄົນເນາະ, ລາບມາກະພໍດີແຊບ ຊີມທຸກຢ່າງເນາະທຸກຄົນເນາະ. ເປັນອັນວ່າແຊບເບິດເນາະທຸກຄົນ. ສຳລັບຕອນນີ້ເຮົາກະເຮັດແລ້ວເບິດເນາະທຸກຄົນເນາະ, ຕັກລາບໃສ່ຖ້ວຍ ແລ້ວກະຕັກຕົ້ມໃສ່ຖ້ວຍແລ້ວເບິດເນາະທຸກຄົນເນາະ. ໜ້າຕາກະຊິອອກມາປະມານນີ້ທຸກຄົນ. ແລ້ວກະຜັກໝີ່ສີ່ຊອມເຮົາກະຊິບໍ່ຫຼາຍປານໃດເນາະທຸກຄົນ, ຜັກໝີ່ສີ່ຊອມເຮົາກະຊິປະມານນີ້. ແລ້ວເຮົາກະຊິມາລົງມືກິນກັບເມຍເນາະທຸກຄົນເນາະ. ມາເດີທຸກຄົນ ມາກິນນຳກັນເດີທຸກຄົນ.